າຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາຊິໄປ ໝູ່ເຮົາລະ ແຕ່ເຮົາມາຢູ່ລາວໃໝ່ໆ ລາວ ເຮົາຮູ້ຈັກລາວຫັ້ນນະ ຕອນນີ້ລາວເປີດຮ້ານສວຍເນາະ ຮ້ານເສີມສວຍ ເຮົາຢາກໄປອິນເຕີວິວເພິ່ນ ໄປເບິ່ງ ເພາະ advertise business ເພິ່ນນະ ເພິ່ນກໍຢູ່ບ້ານນາຫັ້ນນະ ແຖວເຮືອນເກົ່າເຮົາຫັ້ນນະ. ຊິລົງໄປອິນເຕີວິວເພິ່ນ ໄປ support ເພິ່ນນັ້ນແຫຼະ ຂອງຮູ້ກັນມາເຫິງແລ້ວ ເພິ່ນເປີດໃໝ່ ເພິ່ນໂທບອກວ່າມາຫຼິ້ນນຳແດ່ ວ່າໂອເຄ ເຮົາຮູ້ນ້ອງເພິ່ນ ແມ່ ພໍ່ ແລ້ວກໍໄປ support business support ກັນຫັ້ນແຫຼະ ເທື່ອຕອນເຮົາເປີດຮ້ານເຮົາ ເຮົາກໍຕ້ອງການຄົນ support ຄືກັນ ເລີຍຊິໄປເບິ່ງເນາະ. ອັນນີ້ this the college right here, in the college station. I take a shortcut from my new house. I'm going back to my old house right now. ຊິກັບໄປບ້ານເກົ່າຄືນ ທີ່ບ້ານນາ. So, this one is the main road too. I don't know where I'm at, but it's like a main road. And if you go this way, it take you to the main road where to Tangon and all that, this way. And this way is going back, go to Bana. And this way is going towards, I don't know where it go to, but so I'm gonna go to my Bana where I used to stay at. It's not that far, you know. I gotta hit the dirt road again. And this one is, they open a new one too. They just barely opened this one too. Some kind of, doing some kind of thing too. And they selling stuff too. I don't know. I just never stopped by there yet. Look at that big old house right there too. So this is my old house where I meet all the people over here, and it just, they've been contacting me like, "Hey, we miss you. Come back and see us." So I just have to go back, show some support to the local over here. So I'm gonna go do some interview and then I just wash my car too. Get back to the dirt road again. It's So you go over here and then you turn left over here. And they build this house right. People from the state build this house right here. It's almost done already. And over here, I used to come eat ເຂົ້າປຽກ and fried rice over here. And this the main restaurant where I got Lisa. I eat a lot of food here. They got some good food over here. Yeah. And the Billy's place is over here. So she over here. I'm just gonna park right in front. And there they are. Just go say hi to them. Oh. And that's the pho place right there too. Let me put on my, they got some pho ເຂົ້າປຽກ. First time I used to come eat pho ເຂົ້າປຽກ over there. Oh. It's just my old house right here. You go straight, that's my house right there. ສະບາຍດີແມ່. Yes, that's a place. ສະບາຍດີ. ແມ່ໄປໃສລະ? ແມ່ເຂົ້າຫ້ອງນ້ຳ. ແມ່ເຂົ້າຫ້ອງນ້ຳບໍ່? ອໍ ສະບາຍດີແມ່. ເປັນເດືອນແລ້ວ. ເປັນເດືອນແລ້ວບໍ່ນີ້ເປີດນີ້? ໂອ້ໂຫ ຫາໄດ້ 10 ມື້ນີ້. ຫາກໍ 10 ມື້ ເຮົາຫາກໍ 10 ມື້ ເປີດ ຊື່ຫຍັງຫັ້ນນະ? ຊື່ລຸງ ຊື່ລຸງຫວາ? ອໍ ເປັນເອື້ອຍໂຈອີ້ໄດ໋ນີ້ ໂຈອີ້ລາວກໍເຂົ້າຄອນເທັນຂ້ອຍຫຼາຍ ເອື້ອຍ ແມ່ຫັ້ນ ແມ່ໂຈອີ້ຫັ້ນ ເຮັດຫຍັງ? ຫຼິ້ນເກມຫວາ? ບໍ່ໄດ້ເຮັດຫຍັງ ເບິ່ງໜັງ. ອໍ ເຮັດ ບິຊີຢູ່ບໍ່ຕອນມາເຮັດໃໝ່ຫັ້ນນະ? ມີຄົນເຂົ້າມາຫຼາຍຢູ່ບໍ່? ກໍຫຼາຍ ຄົນມາຫຼາຍຢູ່. ອໍ ມື້ວານນີ້ກໍຫຼາຍ ມື້ວານນີ້ 10 ປາຍຄົນ. ອໍ ຄູ່ມື້ກໍ ບອກທາງພໍ່ແມ່ພີ່ນ້ອງ ຢູ່ໃສນີ້ນະ? ຢູ່ບ້ານນາທາງນອນ ຫ້ອງ 7. ເຈົ້າຄິດຈັ່ງໃດຈຶ່ງຊິມາເຮັດແບບທຸລະກິດເຈົ້າເອງນີ້ນະ? ແບບ ບໍ່ມັກໄປເຮັດກັບຄົນອື່ນ ເພາະເຮົາເປັນຄົນບໍ່ມັກໃຫ້ຄົນອື່ນແບບ ບໍ່ມັກໃຫ້ຄົນອື່ນຂົ່ມຕົວເອງ ບໍ່ມັກຮ້າຍ ບໍ່ມັກດ່າ ແລ້ວກໍບໍ່ມັກຄົນທີ່ວ່າບໍ່ມ່ວນໃສ່. ເຮົາໄປເປັນລູກນ້ອງເຂົາ ມັນຕ້ອງໄດ້ອີ່ຫຍັງຫຼາຍຢ່າງ ມັນບໍ່ຄືເຮົາກັບເຮົາເຮັດເອງເດ້. ຄັນໃຜເປັນນາຍໂຕກໍບໍ່ສ່ຳກັບຕົວເອງເປັນນາຍຕົວເອງ. ເຮັດທຸລະກິດຕົວເອງດີກ່ອນ. ຫາເງິນໂຕເອງ ບໍ່ມີໃຜຂົ່ມເຫງເນາະ. ແມ່ນ. ເປັນແບບນາຍໂຕເອງ ເຮັດ ໃຊ້ເວລາໂຕເອງ ເຮັດຫຍັງມັນຈັ່ງສະດວກ. ແມ່ນ. ແລ້ວກໍເຈົ້າຮຽນເຮັດສວຍ ເຮັດແບບສະຜົມອີ່ຫຍັງບໍ່? ຈະເຂົ້າໂຮງຮຽນບໍ່ ຫຼືຮູ້ຈັກເຮັດ? ໄປຮຽນ. ໄປຮຽນ. ໄປຈ້າງຮຽນ. ໄປຮຽນຈົນເກີບຈະເປັນ ໄປຮຽນແລ້ວຈຶ່ງເປີດຮ້ານເປັນຂອງຕົວເອງ. ໄປຮຽນກັບເຂົາເຈົ້າຢູ່ຮ້ານ ເປັນໂຮງຮຽນ ແລ້ວກໍມາເປີດຮ້ານຕົວເອງ. ແລ້ວກໍໄປເຮັດວຽກຄືກັນເນາະ. ແມ່ນ. ເຮັດວຽກຊ່ອຍເຂົາພໍໄດ້ຮູ້. ແມ່ນ. ແລ້ວກໍເພິ່ນໄດ້ມາເປີດຮ້ານຕົວເອງນີ້ ຢູ່ບ້ານນາ ມາເປີດຢູ່ນີ້ ແລ້ວກໍຖ້າແມ່ນຄົນມາຈາກຕ່າງປະເທດຫັ້ນນະ ມັນມີທຸລະກິດອີ່ຫຍັງເຮັດ ແບບຖ້າແມ່ນຜູ້ຍິງຜູ້ຊາຍເນາະ ເຂົາຢາກເລີ່ມເຮັດແບບຮ້ານຕົວເອງນີ້ນະ ມັນຊິໄດ້ເສຍພາສີ ຊິເປີດຮ້ານຕົວເອງນີ້ ມັນຊິໄດ້ເສຍອີ່ຫຍັງຢູ່ບໍ່? ຄັນຖ້າເຈົ້າມີຮ້ານເປັນຂອງຕົວເອງກໍບໍ່ໄດ້ເສຍຫຍັງ. ຄັນບໍ່ມີກໍໄດ້ໄປເຊົ່າເຂົາເຈົ້າ ກໍໄດ້ເສຍຄ່າເຊົ່າໃຫ້ເຂົາເຈົ້າ. ເຮັດຫຍັງກໍໄດ້ ຮ້ານອາຫານກໍໄດ້ ເຮັດຫຍັງກໍໄດ້ເບິດ. ບໍ່ໄດ້ຄືຢູ່ເມກາເນາະ ແບບເຮົາຕ້ອງໄດ້ມີລາຍເຊັນຫັ້ນນະ ຕ້ອງໄດ້ເພີມິດນຳພວກສະເຕດ ໄດ້ແບບເສຍພາສີອີ່ຫຍັງຫັ້ນນະ ບໍ່ໄດ້ເສຍບໍ່? ບໍ່ໄດ້ເສຍ ມີແຕ່ເສຍຄ່າເຊົ່າ ເພາະຄັນເຈົ້າມີຮ້ານເປັນຂອງຕົວເອງ ມີດິນມີຮ້ານເຮັດເອງນະ ມັນຊິບໍ່ໄດ້ເສຍຫຍັງ. ແຕ່ຄັນເຈົ້າບໍ່ມີ ເຈົ້າກໍໄດ້ໄປເຊົ່າຂອງເຂົາເຈົ້າ ຈ່າຍເປັນເດືອນເປັນປີໃຫ້ເຂົາເຈົ້າ. ໂອ້ ກັບເຮົາເຊົ່າຫ້ອງແຖວຢູ່. ເມືອງລາວມັນບໍ່ຄືແບບຢູ່ເມກາ ມັນເຮັດອີ່ຫຍັງສະດວກກວ່າເນາະ ແບບເຮັດງ່າຍ ແບບເຮັດຮ້ານອາຫານນີ້ບໍ່ມີຄົນແບບໄປກວດແບບຄູ່ເດືອນດອກ ມີແບບພວກເຂົາໄປກວດເບິ່ງອາຫານວ່າຈະເອົາໃສ່ຂອງໃນຕູ້ເຢັນ ມັນຖືກ ມັນບໍ່ໃຫ້ຄົນໄຂ້ຫັ້ນນະ ແບບນັ້ນ. ແບບຢູ່ເມກາມັນຕ່າງເນາະ. ມັນບໍ່ມີ ມີແຕ່ມັນບໍ່ໄດ້ກໍມີແຕ່ຖິ້ມໆ ມັນບໍ່ມີໃຜກວດ ບໍ່ມີຫຍັງ ມັນບໍ່ຄືບ້ານອື່ນ. ບໍ່ຄືເມືອງອື່ນເນາະ ເຮັດຫຍັງສະດວກ ແບບມີແຕ່ ຂ້ອຍເຫັນມີແຕ່ເຂົາແບບຂາຍອາຫານ ຮ້ານອາຫານ ຂາຍເສື້ອຜ້າ ແບບມີຫຼາຍແບບນັ້ນເນາະ. ແລ້ວກະເຈົ້າເປັນທຳອິດ ເປັນຜູ້ແບບເຮັດແບບນີ້ເນາະ ກະຕ່າງໝູ່ເນາະ ຕ່າງໝູ່ ແລ້ວກະມັນໂອເຄເດ້ຕິເນາະ ໄດ້ ໂອເຄຢູ່ ກະໄດ້ ກະມີກະໄດ້ຢູ່ ບາງມື້ກະແຂກຫຼາຍ ບາງມື້ກະມີດ້າມສາມດ້າມສີ່ຄົນໄປ. ອໍ ເພາະວ່າສະຫົວ ເສີມສວຍ ສະຫົວ ແຕ່ງໜ້າ. ແບບລາຄາເຈົ້າເທົ່າໃດຫັ້ນນະ? ສະຫົວມັນຂຶ້ນກັບຜົມ ຜົມໜ້ອຍກະ 30 ຜົມຫຼາຍກະ 35 ເດັກນ້ອຍກະ 25 ພັນ. ອໍ ແຕ່ງໜ້ານະແມ່ນໜ້າ 150,000 ເຮັດຜົມພ້ອມນະ 250,000. ມີແຕ່ແຕ່ງໜ້າກັບເຮັດຜົມ ເລັບຍັງບໍ່ທັນເຮັດເທື່ອຫວາ? ເລັບຂາ ບໍ່ໄດ້ເຮັດ. ອໍ ເລັບຫັ້ນບໍ່ໄດ້ເຮັດເທື່ອ ເພາະວ່າມັນເປັນວຽກທີ່ແບບ ມັນໄດ້ອັນນັ້ນຫຼາຍຢ່າງຊີ້ນະ. ເຮົາບໍ່ທັນໄດ້ໄປອັນນັ້ນເທື່ອ ຍັງບໍ່ທັນໄດ້ເກັ່ງ ແລ້ວຍັງບໍ່ໄດ້ເຮັດເທື່ອ. ກໍເຮັດເທື່ອເລັກເທື່ອໜ້ອຍໄປເນາະ ແລ້ວກໍຈັກໜ້ອຍກໍດຶງເກັ່ງໄປເອງ ແລ້ວກໍເລີ່ມໄປເຮັດເລັບ ຕອນນີ້ເລີ່ມເຮັດ. ສະບາຍດີໂຈອີເນາະ. ສະບາຍດີ. ເຈົ້າເຮັດຫຍັງຫັ້ນນະ ຮະ? ເບິ່ງຄລິບ. ເບິ່ງຄລິບ. ອໍ ອັນນີ້ແມ່ນຮ້ານເດີ້ນີ້ເດີ້ She sell, they sell beer and drink and all that stuff too. ໄດ້ແລ້ວບໍ່? ຂາຍແບບຂາຍນ້ຳ ຂາຍ beer, drink, everything. ຮະ? ແມ່ນບໍ່? ໂອ້ ຢູ່ແຖວນັ້ນບໍ່? ອັນນີ້ແມ່ນອັນໂຮງຮຽນແມ່ນບໍ່? ເອີ. ມັນຊິມີຫ້ອງແມ່ນບໍ່? ເອີ. ແລ້ວເຂົ້າໄປຫ້ອງ. ໂອ້ ຢູ່ຫັ້ນບໍ່? ແມ່ນ. So they washing hair and all the soap and sit down right here. So she sell beer too, like ເບິ່ງຫຍັງໂຈອີ? ເບິ່ງຄລິບໄອ້ຄຳ. ຮະ? ເບິ່ງຄລິບຂ້ອຍບໍ່? ເຈົ້າຕາມຂ້ອຍຢູ່ບໍ່ໃນຢູທູບນະ ຮະ? ເຈົ້າຕາມຢູ່ບໍ່ ຮະ? ຮະ? ເຈົ້າຕາມຂ້ອຍຢູ່ບໍ່? ມື້ໃດຊິພາຂ້ອຍໄປທ່ຽວຫຼິ້ນນະ? ທ່ຽວໃດ? ໄປໃສກໍໄດ້. ລອຍນ້ຳຫວາ? ໄປລອຍນ້ຳ ແລ້ວ ໄປໝ່ອງໃໝ່. ຫັ້ນແຫຼະ ຄັນລອຍນ້ຳ ໄປປ່ຽນໝ່ອງໃໝ່ ຢູ່ອັນທ່າສະຫວ່າງ. ແມ່ນຫວາ? ເຂົາເຈົ້າເປັນສະລອຍນ້ຳ ສະລອຍນ້ຳຂອງຄົນເມກາ. ເອີ. ຄັກເດ້. ພາຂ້ອຍໄປໝ່ອງໃໝ່ເລີຍແຫຼະ. ໄປມື້ໃດ? ສະຫວັດດີ ສະບາຍດີ. ໄປມື້ໃດ? ວັນພັກຫັ້ນແຫຼະ ວັນສຸກວັນເສົາກໍໄດ້. ຄືເອື້ອຍໂຈອີເນາະ. ໂດຍ. ຄືກັນເລີຍ. ຫຼໍ່ຄືກັນເລີຍ. ຫຼໍ່ຄືກັນ ແມ່ນສົມວ່າ. ຫຼໍ່ຄືກັນ. ວ່າລາວງາມກວ່າເລີຍ. ເອົາຫຼໍ່ກ່ອນ. ຢ່າຫຼໍ່ບໍ່. ໂອເຄ ຂອບໃຈເດີ້ພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ຊິຢຸດໄປກ່ອນ. Thanks everybody for following, like, comment, subscribe. Catch me on the next video. Thanks.